ຢູ່ກັບຜົວກໍທຸກ ຢູ່ຜູ້ດຽວນີ້ກໍໄດ້. ຢູ່ກັບຜົວກໍພໍສ່ຳນັ້ນເນາະ. ອອກມາຢູ່ຜູ້ດຽວກະ ມັນກະຂາດເສົາຫຼັກໄປອີກຜູ້ໜຶ່ງ ພີ່ນ້ອງເອີຍ. ຄັນຢູ່ກັບຜົວກະພໍຊິໄດ້ອາໄສໄປເພິ່ງຜົວກະບໍ່ໄດ້ເນາະ. ໂອ້ຍ 50,000 ກີບເດີ ເອົາ ໂດຍ ຂອບໃຈຫຼາຍໆ ໂດຍ ຈັ່ງໃດກໍສູ້ໆເດີ ໂດຍ ເຮັດຈັ່ງໃດຊະ ເຮົາເລືອກເກີດບໍ່ໄດ້ ຄົນເຮົາມັນເລືອກເກີດບໍ່ໄດ້ ພີ່ນ້ອງ. ອ້າວເນາະ ພີ່ນ້ອງເອີຍ ພໍດີວ່າເຂົ້າມາຢ້ຽມເຂດນີ້ກ່ອນ ພີ່ນ້ອງເອີຍ ເລີຍເຂົ້າມາ ແລ້ວກະເຂົ້າມາຢ້ຽມມາຢາມເພິ່ນກ່ອນເນາະ ເປັນເຂດທາງອາຈານລາວເພິ່ນເຂົ້າມາແຕ່ດົນແລ້ວລະ ພີ່ນ້ອງເອີຍ ໃຫ້ນ້ອງນາງເພິ່ນພາໄປກ່ອນ ເປັນທາງນ້າສາວເຈົ້າບໍ? ອັນນີ້ເຮືອນຫຼັງນີ້ນະ ໜີບໄມ້ໃຫ້ນະ ໜີບໄມ້ແລ້ວ ໜີບທາງນີ້ ແລ້ວຢູ່ເຮືອນຢູ່ບໍ່ເນາະ? ຄືງຽບແທ້ ສະພາບເຮືອນລາວກະເນາະ ປັດຈຸໄນ ໃສ ຢູ່ຢູ່ບໍ່? ເບິ່ງເຮືອນຊານນັ້ນ ນີ້ພີ່ນ້ອງເອີຍ ໄປເບິດແລ້ວເນາະ ຫຼັງຄານີ້ເນາະ ສະບາຍດີເດີເອື້ອຍເດີ ຢູ່ຈັກຄົນເຮືອນນີ້ນະ? ຢູ່ສີ່ຄົນ ສີ່ຄົນ ໂດຍ ອັນນີ້ລູກຊາຍບໍ່? ໃຊ່ ໄປຈົນຕາ ໄປຈົນຕາ ໄປເຮັດດາວ ໃຊ່ລູກສາວເຈົ້າຜູ້ອັນແຂນຫັກນະ? ໄປລ້າງຖ້ວຍ ໄປລ້າງຖ້ວຍ ມາ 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 ຮະ ເປັນຫຍັງ? ເກີບ ເອົາ ເກີບຄົນລະກິ້ງ ຄົນລະກິ້ງ ມາບໍ່ເຫັນເຮົາຫາ ເມື່ອຍຫາມາ ໂອເຄ ຢືນນັ້ນລະ ອັນນີ້ເປັນສວນເຈົ້າບໍ່ນີ້ນະ? ໂດຍ ຫາຊິອອກມາແຕ່ເຮັດໄຮ່ ຖອດເດີ ຄັນຮ້ອນກະຖອດເດີ. ຮ້ອນເລີຍ. ເຊົາແລ້ວບໍ່ລູກສາວເຈົ້າຜູ້ອັນແຂນຫັກນະ? ເຊົາແລ້ວ ເຊົາແລ້ວ. ສະບາຍດີເດີພີ່ນ້ອງເດີເນາະ ໂດຍ ສະບາຍດີ ໃຫ້ທຸກຄົນເນາະ. ໄປດີໆ ແລງ ເບິ່ງ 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 ເອົາໃສ່ກ້ອງນັ້ນ ພີ່ນ້ອງເອີຍ ມາແຕ່ອັນ ຮື້ໄຮ່ບໍ່? ເຮັດຮົ້ວ ເຮັດຮົ້ວ. ໂດຍ ນີ້ຟືນເນາະ ລາວເອົາຟືນ ຂົນຟືນມາໄວ້ຢູ່ນີ້ເນາະ ຄັກນີ້ ບໍ່ໄດ້ເອົາທ່ອນໃຫຍ່ໆນີ້ ເຮັດແນວໃດຊະ? ກໍປະນີ້ ປະນີ້ ບໍ່ແຄ່ຕັດ. ຈ້າງຄົນມາຕັດ ຈ້າງຄົນມາຕັດເປັນທ່ອນເປັນທ່ອນນະ. ໄດ້ເງິນບໍ່ໃຊ່? ບໍ່ໄດ້ເງິນ ບໍ່ມີເງິນ. ກະຊື້ນ້ຳມັນ ຊື້ ເອົາຜ້ານີ້ ນີ້ຜ້າກະຕັດບໍ່ໄດ້. ໂອ້ ເອົາອັນນີ້ບໍ່? ໂອເຄ ໂອເຄ ເອົາອັນນີ້ແຫຼະ. ໂອ້ ເອົາອັນນີ້ຕັດເອົາເນາະ. ໂດຍ. ພໍດີວ່າເຄີຍເຂົ້າມາຢູ່ເຮືອນເອື້ອຍລາວນີ້ພີ່ນ້ອງເອີຍ ເທື່ອໜຶ່ງເນາະ ແຕ່ວ່າເຂົ້າມາຕອນນັ້ນລູກສາວລາວແຂນຫັກ. ເປັນຫຍັງລູກສາວຄືຈັ່ງແຂນຫັກ? ຕົກ ຕົກຕ່ຳໆນີ້ບໍ່? ໂອ້ ບາດຊິເຈັບເນາະພີ່ນ້ອງເອີຍ ຕ່ຳໆນີ້ກະຫັກ. ເຫັນເຂົາເຈົ້າວ່າຍ່າງອັນໄປເຮັດກິນເນາະ ທ່ຽວໄປທ່ຽວມາ ແກງໜໍ່ໄມ້. ບໍ່ໄດ້ກິນແກງໜໍ່ໄມ້ຄັບ. ແຂນຫັກ ໄປມາແຕ່ທອດ ບໍ່ໄດ້ກິນ ມາແຕ່ສອນ ແຂນຫັກກ່ອນ ກິນເຂົ້າ. ເຮີ້ຍ ຜົວເດ້ຫະ? ຜົວຈະປະແລ້ວ. ເອົ້າ ຄືປະ ປະອີ່ຫຍັງ? ປະເອີຍ ຢູ່ບໍ່ໄດ້ ຢູ່ບໍ່ໄດ້. ຜູ້ດຽວຂ້ອຍເຮັດ ຫາເຮັດ ຫາເງິນຫາຄຳຜູ້ດຽວຂ້ອຍຢູ່ ຫາແຕ່ຢາ ຫາເງິນມາກໍຫາຜູ້ດຽວມາ ແຕ່ວ່າໃຊ້ຫຼາຍຄົນ. ໂດຍ. ຜົວຖ້າໄດ້ໃຊ້ເງິນນຳ. ໂດຍ. ໃຊ້ຜູ້ດຽວເມື່ອຍ. ບັດນີ້ປະແລ້ວຫາເງິນ ໃຊ້ຜູ້ດຽວບັດນີ້. ໃຊ້ຜູ້ດຽວລ້ຽງລູກ. ລ້ຽງລູກ. ລູກຢູ່ນຳເຈົ້າເບິດທຸກຄົນເລີຍບໍ່? ຢູ່ສາມຄົນ. ອີກຄົນໜຶ່ງຢູ່ນຳພໍ່. ຄົນໜຶ່ງໄປຢູ່ນຳພໍ່. ປ່ອຍ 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 ປ່ອຍເພິ່ນລົງນະ. ພາຍຸ ພາຍຸເຈີໝົດເອີ ມັນນະ. ເອີ ລົມມາມື້ນັ້ນຍັງຢູ່ເນາະ ມັນຍັງບໍ່ໄປ. ຢູ່ ບໍ່ໄປ ໄປໝົດນີ້. ໄປແລ້ວເຈົ້າເຮັດໃໝ່ບໍ່ນີ້? ຂ້ອຍເຮັດໃໝ່ ແປງໃໝ່ໝົດ. ເຈົ້າເຮັດເອງບໍ່ເຮືອນເຈົ້ານີ້? ເຮັດເອງ. ໂອ້ ເກັ່ງເນາະ. ບໍ່ໄດ້ເກັ່ງ ບໍ່ໄດ້ເກັ່ງລະເນາະ ຂະມັງ. ສະເພາະລາວຈັ່ງ ສະເພາະລາວຈັ່ງປະຜົວເນາະ. ປະແລ້ວ ຢູ່ບໍ່ໄດ້ ຜົວບໍ່ໄດ້ເຮັດຊ່ອຍວຽກ ເຮັດຊ່ອຍສວນນັ້ນ ໄຮ່ນາ ຫາເງິນຫາຄຳ. ເອົາໄມ້ ມີແຕ່ຜູ້ດຽວຂ້ອຍຫາ. ເອົາໄມ້ຕິດໃຫ້ ຕິດໃສ່ນີ້ກໍໄດ້. ຫາເງິນ ຕິດໃສ່ສາຍເສື້ອລາວກໍໄດ້. ຊື້ເຂົ້າກິນ ຊື້ແປ້ງນົວເກືອກິນ ມີແຕ່ຫາຮັບຈ້າງເອງໄປຫາ. ມີແຕ່ລາວນັ່ງກິນນອນ ກິນແລ້ວກໍນອນ ນັ່ງກິນນອນກິນ. ໂອ້ ສະບາຍເນາະ. ເມື່ອຍຫາແລ້ວກໍພໍແລ້ວ. ເຮົາໂລດ ຂະໜາດອັນຢູ່ ບໍ່ໄດ້ຢູ່ບໍ່ໄດ້ເຊົານີ້ກໍຍັງຈົນບໍ່ພໍຢູ່ພໍກິນເນາະ. ໂດຍ. ອັນນີ້ຫາ ກໍບໍ່ໄດ້ຫາຫຍັງເບິ່ງ ເຮັດຢູ່ເຮືອນບ້ານຢູ່ກໍບໍ່ໄດ້. ບໍ່ໄດ້ເຮັດເອງ ຈະຂະມັງຢາກຢູ່ ພາລູກນອນກໍພາຍຸມາຈະຢູ່ໃນຕະຫຼາດ ພາລູກຢູ່. ແຕ່ຕອນເຮົາເຂົ້າມາແລກໆນະ ເຈົ້າຢູ່ໃສຊະ? ເຈົ້າຢູ່ບ້ານໃດເຈົ້າ? ຢູ່ບ້ານ ຢູ່ ເອົາ ຢູ່ບ້ານຜົວ. ຢູ່ດີໆ ຢູ່ບ້ານຜົວ. ຢູ່ບ້ານໃດ? ຢູ່ບ້ານຜົວ. ບ້ານສະອີ. ບ້ານສະອີ. ບ້ານທາງຊີວິດ. ບ້ານສະກີບໍ່? ບ້ານສະອີ. ບ້ານສະອີ. ໂດຍ ທາງຊີວິດ. ໄປທາງໃດບ້ານສະອີ? ໄປທາງແວດບ້ານຫ້ວຍພົກນັ້ນນະ. ໄປທາງບ້ານຫ້ວຍຕອນ ບ້ານຫ້ວຍພົກ. ແວດທາງບ້ານຫ້ວຍແຈກ ໃກ້ບ້ານຊິຮອດບ້ານຫ້ວຍແຈກ. ບ້ານຫ້ວຍແຈກ. ເອົາ ຫ້ວຍແຈ້ງກັບອອນເທັກ 33 ເດ້. ເອີ. ບ້ານແຈ້ງ. ໂອ້ ໄປຫັ້ນບໍ່? ໄປ. ຄືຮູ້ວ່າມີເທັກ 33 ຢູ່ຫັ້ນ? ເອົາ ຄືເຫັນເຂົາຂຽນໄວ້ກ່ອນ. ອໍ ບ້ານຫ້ວຍແຈ້ງຢູ່ຫັ້ນ ແມ່ນໆ ພີ່ນ້ອງເອີຍ ເຮົາໄດ້ຈຳບໍ່ໄດ້ ມັນຫຼົງໆລືມໆນະ. ໂອ້ ເຈົ້າໄດ້ຜົວຢູ່ພຸ້ນເນາະ? ໄດ້ຜົວຢູ່ພຸ້ນ. ຈະມາຢູ່ນີ້ໄດ້ຈັກເດືອນແລ້ວເອື້ອຍ? ດົນແລ້ວ ກໍເດືອນ 6. ແຕ່ເດືອນ 6 ພຸ້ນ. ລຳບາກແລ້ວເນາະພີ່ນ້ອງ. ເວົ້າເລື່ອງຜົວ ເວົ້າແລ້ວເວົ້າໄຫ້ແລ້ວບັດນີ້ພີ່ນ້ອງ. ເປັນແນວໃດ ຄືຈັ່ງ ມັນເປັນແນວໃດເອື້ອຍ? ຮະ? ເປັນບໍ່ໄດ້ ເຮືອນຢູ່ບ້ານຢູ່ບໍ່ໄດ້ ຍາມຝົນຕົກມັນລຳບາກ. ລຳບາກແລ້ວເນາະ ພາລູກຫອບຫັ້ນຫອບນີ້. ເຂົ້າກິນກໍບໍ່ມີ ເງິນກໍບໍ່ມີ. ຢູ່ກັບຜົວກໍທຸກ ຢູ່ຜູ້ດຽວແຮງກໍໄດ້. ຢູ່ກັບຜົວກໍພໍສ່ຳນັ້ນເນາະ. ອອກມາຢູ່ຜູ້ດຽວກະ ມັນກະຂາດເສົາຫຼັກໄປອີກຜູ້ໜຶ່ງພີ່ນ້ອງເອີຍ. ຄັນຢູ່ກັບຜົວກະພໍຊິໄດ້ອາໄສໄປເພິ່ງຜົວກະບໍ່ໄດ້ເນາະ. ໂອ້ຍ ແທນທີ່ເອົາມາຈະຊ່ອຍກັນເຮັດກັນຫາເນາະ ແຕ່ບັດໃຫ້ເມຍຫາເຊົ້າຫາແລງ ຫາເພນຫາງາຍໃຫ້ກິນ ມີແຕ່ກິນກັບນອນຜົວ. ໂອ້ ຄັນເປັນແນວນັ້ນກະຢູ່ໄປກະແຮ່ງຊິທຸກໄປໜ້າແລ້ວເອື້ອຍ. ທຸກໄປແລ້ວ. ເຮົາບໍ່ຊ່ອຍກັນເຮັດກັນຫາເນາະ ມີແຕ່ເມຍຫາເງິນມາ 10 ມາ 20 ພັນກະຊິເອົາຢ່າງດຽວ ຊິເອົາຢ່າງດຽວບໍ່? ເງິນຊື້ເຂົ້າຊື້ແປ້ງນົວເກືອກໍປັນໃຫ້ລາວແດ່ ລາວກໍຢາກໄດ້. ໃຜຈະເອົາເງິນໄປຫຼິ້ນໄພ້ກິນຢາມ້າແລ້ວກໍນອນໝົດມື້ໝົດເວັນ. ໄພ້ກໍຫຼິ້ນ ຢາມ້າກໍສູບ ຈົບໝົດ. ມີແຕ່ຂ້ອຍຫາລ້ຽງລູກ. ລາວເກີດມານີ້ແບບບໍ່ເສຍຊາດເກີດເລີຍເດ້ພີ່ນ້ອງ. ລອງເບິດທຸກຢ່າງເລີຍເນາະ. ຜູ້ນີ້ບໍ່ອັນແຂນຫັກນະ? ນີ້. ຮະ? ແມ່ນ. ນະພີ່ລະ. ພີ່ນະ. ສະບາຍດີ. ສະບາຍດີ. ມາແຕ່ໃສນະ? ມາແຕ່ຕັດຫຍ້າ. ມາແຕ່ຕັກນ້ຳ ມາຢືນຢູ່ນີ້ມາ. ແຕ່ວ່າແຂນຫັກນະ ເຊົາແລ້ວບໍ່? ເຊົາ. ເຊົາແລ້ວເນາະ. ໂດຍ. ຈ່ອຍ ຈ່ອຍດີເນາະ. ຮະ? ໂອ້ຍ ຍັງຄົດຢູ່ເນາະ. ເບິ່ງຫາ ເບິ່ງຫາ ເຈົ້າລອງຢຽດເອົາເບິ່ງ. ຄົດໄດ້ພີ່ນ້ອງ ຕຶງໝ່ອງ ຍັງເຈັບຢູ່ບໍ່? ບໍ່ໄດ້ເຈັບບໍ່? ຄົດເລີຍເນາະ. ຢຽດຕຶງໄດ້ບໍ່? ໄດ້ຢູ່ເນາະ. ເອົາອອກເບິດສອງເດ້. ຄົດເນາະ ໝ່ອງນີ້ເນາະ. ຂອງເບົາໄດ້ຄືກັນພີ່ນ້ອງເອີຍນີ້ ຂີ້ດື້ ແຂນຫັກຄືກັນ ຄົດຄືກັນນີ້ ເຫັນບໍ່? ບໍ່ໄດ້ຕົງເລີຍ ກະດູກຂີ້ອອກມາເລີຍ ແລ່ນທັບກັນຢູ່ໃນໂຮງຮຽນ ໄລ່ຕີກັນ ເດັກນ້ອຍ. ຈັ່ງໃດກໍສູ້ໆເດີເອື້ອຍເດີເນາະ. ເຮັດແນວໃດຊະ ເຮົາມີຜົວເພິ່ນກະພໍສ່ຳນັ້ນເນາະ ເພິ່ນກະຊ່ອຍຫຍັງເຮົາບໍ່ໄດ້. ກະຖືວ່າເກັ່ງນະເຈົ້າກະເນາະ ເຮັດໄຮ່ເຮັດສວນຜູ້ດຽວ ເປັນແປນເບິດ. ແຖວນີ້ແຕ່ກີ້ຮົກໄດ໋ແຕ່ກີ້ເນາະ. ຮົກແລ້ວ ບໍ່ມີໃຜຢູ່. ດິນນີ້ເປັນດິນເຈົ້າເອງບໍ່? ດິນຂ້ອຍເອງ. ອໍ ເປັນດິນເຈົ້າເອງບໍ່ນີ້ນະ? ດິນຂ້ອຍ. ອໍ ໝ່ອງເຈົ້າປຸກເຮືອນປຸກຊານນີ້ໃສ່ກະດິນເຈົ້າບໍ່? ແມ່ນໝົດ ໄປພຸ້ນເດີ ລົງຫ້ວຍ. ໂອ້ ເປັນຂອງເຈົ້າຄົນດຽວໄດ້ບໍ່? ແມ່ນ. ແຕ່ວ່າເຮົາບໍ່ມີເງິນຄຳມາສ້າງມາສາເຮັດເຮືອນເຮັດຊານຊື່ໆເນາະ. ອັນເຈົ້າດຽວກັນບໍ່ ກັບຂອງນ້ອງນາງນີ້ຫຍັງ? ອັນດິນນີ້ ຫຼືວ່າຄົນລະສ່ວນ? ຄົນລະສ່ວນ. ຄົນລະສ່ວນເນາະ. ອັນນີ້ກໍດິນຂອງເຮົາ ໄປພຸ້ນລະດິນຂອງເຮົາ. ສົມມຸດວ່າອັນມີທາງຜູ້ໃຫຍ່ເພິ່ນຢາກຊົດຊ່ອຍເລື່ອງເຮືອນເລື່ອງຊານນີ້ກະສາມາດປຸກໄດ້ເດີຢູ່ໝ່ອງນີ້ເນາະ. ປຸກໄດ້ ເຮືອນໃຜ ຫຍັງນະ ຢູ່ດີໆ ວາງຕົກເດີຫັ້ນເດີ. ເບິ່ງໄຂ້ຫວັດມັນຂາດໝົດແລ້ວ. ໄປແຂນ ກໍໝົດ. ມັນຍັງອັນນັ້ນນະ ໃຊ້ເບິ່ງ ພາເຮົາເບິ່ງດູເຮືອນນະ ເປັນແນວໃດນີ້. ຄືຈັ່ງວ່ານັ້ນແຫຼະ ເບິ່ງ ນີ້ ນອນຢູ່ນີ້ສີ່ຄົນຕິ. ເອື້ອຍນ້ອງ ໄຂ້ຫວັດມຸງເອົານີ້ເນາະ. ເອື້ອຍນ້ອງໝົດອາຫານ. ຊື້ເອງກໍບໍ່ໄດ້ເງິນ. ໂດຍ. ມີແຕ່ຂໍນຳເອື້ອຍນ້ອງ. ຝົນຕົກມານີ້ ຝົນຕົກມື້ນັ້ນ ຝົນຕົກມື້ນັ້ນນະ ພາກັນໄປຢູ່ທາງໃດຊະ? ຢູ່ລຸ່ມ ຢູ່ລຸ່ມ. ຢູ່ຕາລ່າງພຸ້ນ. ຢູ່ຕາລ່າງ. ຕາລ່າງກໍສູງຊ່ຳເນາະ. ປຽກແລ້ວກໍລົມພັດ. ຕາລ່າງລາວກໍສູງຊ່ຳພີ່ນ້ອງເອີຍ ດຸ້ນແບບວ່າຄານເຂົາຫຼົບເຂົ້າໄປເລີຍພຸ້ນ. ຢູ່ມົງຄືນນີ້ຊິພາລູກນອນ. ພັດເອົາລົງໄຟໝົດເລີຍ. ໂດຍ. ແຕກໄໝ້ໝົດ. ຕົກແຮງແລ້ວ. ໂອ້ ຖືວ່າເກັ່ງນະເຈົ້າກໍເນາະ ເຮັດເຮືອນໃຫ້ລູກຢູ່ກະ ເຮັດເຮືອນໃຫ້ລູກໃຫ້ເຕົ້າຢູ່ກະໄດ້. ໄດ້ບ່ອນຢູ່ຈັກຊິຢູ່ໃສ. ແປງຄືນ ເພແລ້ວກໍແປງຄືນ. ໂດຍ. ບໍ່ແປງຊິບໍ່ໄດ້ບ່ອນຢູ່. ໂດຍ. ຢູ່ໃສ ເຮືອນບ້ານກໍມີ ພາລູກຢູ່ນີ້. ເປື່ອຍອອກເບິດເລີຍ ມັນບໍ່ທົນດຸ່ນນີ້. ຝົນລົງມາລະຍ້ອຍລົງມານີ້. ພັດໂດຍໜຶ່ງກໍປຽກ. ອັນນີ້ນະ ລາວຂໍບໍ່? ໂອ້ ໄມ້ເອົາຄັກອັນນີ້ເນາະ ແກ່ໄປໃຊ້ ໄປເຮັດຮົ້ວບໍ່? ເຮັດຮົ້ວ ຮົ້ວອ້ອມສວນເຈົ້ານີ້ບໍ່? ຂອງລາວ. ຂ້ອຍຍັງບໍ່ມີ. ເຈົ້າຊິເອົາຮາວໄວ້ໃສ? ເຈົ້າຍັງຊິເອົາພື້ນນີ້. ຊິເອົາພື້ນເຮັດບໍ່? ແບບເຮັດຖີ່ໆເອົາບໍ່? ເຮັດຫຍັງສ່ວນຫຼາຍທາງນີ້ ຂ້ອຍຄືບໍ່ໄດ້ເຫັນເພິ່ນເຮັດຮົ້ວບໍ່? ຄືຈັ່ງວ່າເພິ່ນປູກເລີຍ. ມັນຕົ້ນນີ້. ໂອ້ ຊິປູກມັນຕົ້ນບໍ່ນີ້ນະ? ເຂົາປູກມັນຕົ້ນ. ເຮັດບໍ່? ຢູ່ພຸ້ນເຮົາກໍເຮັດຢູ່ສວນເຮົາຢູ່. ໂອ້ຍ ສ່ວນຫຼາຍແຖວນີ້ມັນບໍ່ຄ່ອຍມີງົວມີຄວາຍນະ. ຄວາຍອັນ ເລີຍ. ແຊະ ແຊະ ແຊະ. ມັນຢາແຕ່ແບນ ແບນຍາມເຂົາລ້ຽງ. ອໍ ນີ້ເຈົ້າປູກມັນບໍ່ນີ້ນະ? ບໍ່ໄດ້ ປູກເຂົ້າ. ເຈົ້າຊິປູກເຂົ້າບໍ່? ປູກມັນນີ້ແຫຼະ ເຂົາເປັນ ໂອ້ ອັນນີ້ຜູ້ນ້ອຍໆນີ້ກໍລູກຊາຍເດ້ ລູກຊາຍ ລູກສາວບໍ່? ລູກຊາຍ ລູກສາວ ລູກຊາຍ ລູກຊາຍ ລູກຊາຍສອງ ລູກຊາຍສາມບໍ່? ໂດຍ. ໃຊ່ ອີກຄົນໜຶ່ງ ຄົນໜຶ່ງຢູ່ກັບ ຜູ້ໜຶ່ງຈະມາຢູ່ນຳພໍ່. ຜູ້ໜຶ່ງຢູ່ນຳພໍ່ ປະກັບ ເຕັດຈຳປາ. ອ້າຍຜູ້ນີ້. ຢູ່ບົນນອກ. ອັນນີ້ນະມາຢູ່ນຳແມ່ເບິດເນາະ. ໂດຍ. ແບບພໍ່ ແລ້ວພໍ່ເພິ່ນຕັ້ງແຕ່ປະເພິ່ນກໍມາຫາລູກຫາເຕົ້າຢູ່ບໍ່? ບໍ່ ລາວບໍ່ໄດ້ມາ. ບໍ່ໄດ້ມາເລີຍເນາະ. ໂດຍ. ຢ້ານວ່າຕິດຕໍ່ມາຫາລູກຫາເຕົ້ານີ້. ບໍ່ ບໍ່ໄດ້ ບໍ່ໄດ້ມາໄກ. ບໍ່ໄດ້ສົນໃຈເລີຍເນາະ. ຢ້ານວ່າມີເງິນມີຄຳສົ່ງໃຫ້ລູກໃຫ້ເຕົ້າໃຊ້. ບໍ່. 10 20 ພັນກໍວ່າກັນໄປເນາະ. ບໍ່ ຄືວ່າແລ້ວເນາະ ແຕ່ຢູ່ນຳກັນກໍຍັງຂໍນຳເມຍ. ຢູ່ນຳກັນແລ້ວຍັງຂໍເງິນນຳເມຍ ຫາເມຍຫາຮັບຈ້າງເຊຫຍ້າເຊຫຍັງນຳຄູ່ນຳໝູ່. ແຕ່ວ່າຢູ່ທາງນີ້ເຮົາ ຊື້ເຂົ້າແດ່ ຊື້ແປ້ງນົວເກືອກິນ ລະປັນໃຫ້ລາວແດ່. ໂດຍ. ແບ່ງກັນ. ແຕ່ວ່າຢູ່ທາງນີ້ເຮົາຍອມຮັບໃຈຜູ້ຍິງນະ ແບບເຮັດທຸກສິ່ງທຸກຢ່າງເລີຍ ຫາຟືນຫາດົວ ເຮັດຮົ້ວເຮັດແຄ ອີ່ຫຍັງມີແຕ່ຜູ້ຍິງເບິດ. ບໍ່ໄດ້ເຮັດ ຈະຂະມັງເນາະ. ຢູ່ທາງເຮົານະ ວຽກແນວນີ້ນະ ມີແຕ່ຜູ້ຊາຍໃດ ຫາຟືນຫາຫຍັງແກ່ໃສ່ລົດຖອກລົດໄຖນີ້ ມີແຕ່ຜູ້ຊາຍໃດ. ສ່ວນຫຼາຍກໍເຮັດຢູ່ ເມຍ ລູກເມຍກໍເຮັດຊ່ອຍເລັກໆນ້ອຍໆຫັ້ນແຫຼະ. ຢູ່ບ້ານຜົວກໍເຮົາເກີດລູກໄດ້ສາມສີ່ຄົນກໍຄ່ອຍເຮັດເອງ ເຮືອນເກີດລູກ. ເຮືອນເກີດລູກກໍເຮັດເອງ. ເຮັດເອງ. ໂອ້ ເຮັດເອງ ມຸງເອງ. ຮ້ອຍເນາະ. ນ້ຳກໍຈະກິນຢູ່ໃຜກໍໄປຕັກເອງ. ໄປຕັກມາເອງ. ຕັກມາເອງ. ຄອດລູກອອກມາເມື່ອຍຈ້ອຍໆນີ້ກໍໄປຕັກມາເອງ. ຕັກເອົາມາເອງ. ອ້າວ ໂອ້ ໂຍມນ້ຳບາດານ ຕັກອີກ ບໍ່ນ້ຳບາດານບໍ່ດອກ ຕັກນ້ຳເຊ. ຢູ່ກັບຢູ່ໃຜ ທຸກເທົ່ານັ້ນ. ຜົວເຮົາກໍທຸກ ຂ້ອຍກໍອົດທົນບໍ່ໄດ້ ແລ້ວກໍຢ່າ. ເມື່ອຢູ່ປະມານໄດ້ແລ້ວ 10 ປີຢູ່ນຳກັນ. ອັນເຈົ້າຊື່ວ່າຈັ່ງໃດເອື້ອຍ? ຊື່ລຳພອນ. ຊື່ລຳພອນ. ໂດຍ. ອາຍຸຈັກປີລະ? ໄດ້ 30. ຮະ? ໄດ້ 30. 30 ບໍ່? ຂ້ອຍກໍບໍ່ຮູ້ຄືກັນເດີ ລາວຈັກເທົ່າໃດ. ອໍ ວ່າ 30 ນັ້ນແຫຼະ. ຄັນ 30 ກໍເປັນນ້ອງເຮົາແລ້ວຊະ. ຈັກ. ເຮົາ 31 32 ນະ. ເທົ່າໃດກໍຢ່າ 40 ກໍຢ່າ ຂ້ອຍກໍບໍ່ຮູ້ຄືກັນ ບໍ່ຮູ້ຈັກ. ຄືວ່າແລ້ວທາງນີ້ ເອົາຜົວແຕ່ອາຍຸ 15 ປີ. ເອົາຜົວແຕ່ອາຍຸ 15 ປີ. ໂດຍ. ຂ້ອຍເອົາ ແລ້ວລູກຜູ້ກົກເຈົ້າຈັກປີ? ຂ້ອຍກໍວ່າໄດ້ 12. 12. ຢູ່ປະມານໄດ້ 7 6 ປີ ຜູ້ອ້າຍ 7 ປີ. ຜູ້ນີ້ໄດ້ 6 ປີ. 12 ບວກ 15 ເປັນ 27 ແມ່ນບໍ່? 20 ກໍ 27 ປີບໍ່ເຈົ້າ? ຖືວ່າຍັງ ຖືວ່າເປັນນ້ອງບໍ່ໄດ້ຫຼາຍປີເຕີບເດ້ນີ້ພີ່ນ້ອງເອີຍ. ບໍ່ໄດ້ເອີ້ນລາວເອື້ອຍໆຢູ່. ຂ້ອຍກໍບໍ່ຮູ້ ເອື້ອຍໂລກ ຂ້ອຍກໍບໍ່ວ່າຫຍັງ. ຊົມຈະເອື້ອຍແລ້ວ. ຂ້ອຍກໍຍັງເອີ້ນເຂົາລູກ ເຂົາວ່າ ໂອ້ຍ ບໍ່ຊົມແລ້ວເອື້ອຍ ຈະເອີ້ນລູກຈະໄດ້ ບໍ່ຊົມແນວໃດ. ລູກກໍເຂົາຊົມແລ້ວເອີ້ນ ອາດຈະຄ່ອຍເອີ້ນແນວໃດ. ລ້ຽງລູກລຳພັງ ລ້ຽງລູກ ສາມຄົນ ພີ່ນ້ອງເອີຍ. ເຂົ້າກິນກໍໝົດແລ້ວ ເຂົ້າກິນກໍເບິດ 2 ໂລເຂົ້າ ໄດ້ກິນມື້ນີ້. ຈະຫາຜັກຫາຫຍ້າ ຊື້ເຂົ້າກອກກິນ. ມື້ວານນີ້ເຈີຫາຜັກກັນຈອກໄປຂາຍ ໄດ້ເຂົ້າໂລໜຶ່ງ 2 ໂລ. ໄດ້ເຂົ້າໂລໜຶ່ງ ເອົາໄປຂາຍຢູ່ໃສບັດນີ້? ຂາຍຕະຫຼາດນີ້. ຂາຍຢູ່ຕະຫຼາດພຸ້ນ. ໄປຕອນເຊົ້າບໍ່? ຕອນເຊົ້າ ໄດ້ 60 ພັນ. ໄດ້ 60 ພັນ. ຊື້ເຂົ້າກິນ. ເພື່ອຊິໄດ້ເງິນເນາະ. ໂອ້ຍ ທ້ອງຮ້ອງຈອກໆຢູ່ບັດນີ້ ຫິວເຂົ້າເລີຍ. ຕົ້ມໄກ່ແລ້ວລະບໍ່ທາງນັ້ນເນາະ? ທ້ອງຮ້ອງຈອກໆເລີຍພີ່ນ້ອງເອີຍ. ຍັງບໍ່ສຸກງ່າຍດອກ. ຝົນຕົກແຮງປະມານ ຍັງໄຄຢູ່ເນາະ ຍັງມີດິນດອນຕອນຫຍ້າເປັນຂອງຕົວເອງໄວ້ເຮັດໄວ້ສ້າງ ກໍໂອເຄຢູ່ພີ່ນ້ອງເອີຍ. ບາງຄົນນີ້ແທບຊິບໍ່ມີດິນມີດອນຢູ່ເລີຍ. ລຳບາກແຫຼະ ປູກເຮືອນປູກຊານກໍອົດແຫຼະ. ບ້ານຢູ່ ໂດຍ. ໃຄແນ່ ມີປູກຢູ່ໃສກໍມີ ມັນມີຊ່ອງບອດ ໂດຍ ກໍໄດ້ອັນຫຼັງໜຶ່ງກັນ ລູກເຕົ້າໃຫຍ່ແລ້ວ ໂດຍ ເຮັດ ແລ້ວໃຫ້ນ້ອງນີ້ໄດ້ໄປໃຫຍ່ຫາເງິນ. ເຈົ້າຊື່ວ່າຈັ່ງໃດເຈົ້ານະ? ຈຳປາ. ນ້ອງຈຳປາ ພີ່ນ້ອງເອີຍ ອາຍຸຈັກປີລະ? ບໍ່ຮູ້. ໂດຍ ນັ່ງ ໄດ້ນັ່ງລົງຢູ່ດີລະ. ເນາະ ພີ່ນ້ອງເອີຍ ມີແຕ່ຢາກກິນ ຫຼານນ້ອງເອີຍ. ເຮົາກໍບໍ່ໄດ້ຊື້ຫຍັງມາຝາກຊ້ຳ ເຮົາກໍ ກິນເຂົ້າ ບໍ່ໄດ້ຊື້ຫຍັງມາຝາກ ມີແຕ່ເຮົາຊິເອົາເງິນນີ້ແຫຼະໄວ້ໃຫ້ຊື້ເກືອປາແດກແປ້ງນົວເດີ. ໂດຍ 50,000 ກີບເດີ. ເອົາ ໂດຍ ຂອບໃຈຫຼາຍໆ. ໂດຍ ຈັ່ງໃດກໍສູ້ໆເດີ. ໂດຍ ເຮັດຈັ່ງໃດຊະ ເຮົາເລືອກເກີດບໍ່ໄດ້ ຄົນເຮົາມັນເລືອກເກີດບໍ່ໄດ້ ພີ່ນ້ອງ ມັນບໍ່ມີໃຜຢາກເກີດມາຢູ່ໃນສະພາບນີ້ດອກເນາະ. ແຕ່ວ່າເຮົາມັນເລືອກເກີດບໍ່ໄດ້ ພີ່ນ້ອງເອີຍ ທຸກຄົນມັນກະດີ້ນລົນຢາກມີ ຢາກໄດ້ ຢາກມີເບິດຫັ້ນແຫຼະ ແຕ່ວ່າມັນກະ ສະຖານະເຮົາມັນຄືຮູ້ຫັ້ນແຫຼະເນາະ ມັນບໍ່ໄດ້ ພີ່ນ້ອງເອີຍ. ຕັ້ງໃຈຫາຜົວແລ້ວ ຢາກໄດ້ເຮືອນ ຢາກໄດ້ຊານ ຢາກໄດ້ຮັ່ງມີຄູ່ໝູ່ ຈັກໄດ້ວາດສະໜາເຮົາບໍ່ມີ ຜົວບໍ່ໄດ້ຈົບບໍ່ໄດ້ດີ ຈະບໍ່ໄດ້ແລ້ວ. ຄັນຜົວພ້ອມກັນຫາ ພ້ອມກັນເຮັດ ຕ້ອງມີ ຕ້ອງສູ້. ເຮັດບໍ່ໄດ້ ຫາຫຍັງກໍຜູ້ດຽວຄ່ອຍໄປ ຢາກໄດ້ຫຍັງກໍຜູ້ດຽວຄ່ອຍໜີໄປຫາ ຫາເງິນ ຫາເຮັດໄຮ່ເຮັດສວນ. ປີກາຍນີ້ກໍເຮັດ ແລ້ວຄ່ອຍຂຸດຜູ້ດຽວ ຄ່ອຍເຮັດສວນມັນ ໄດ້ຂາຍ. ລຸກນັ່ງຂຶ້ນ ປັນກັບ ລຸກນັ່ງຂຶ້ນ. ແລກ ຜູ້ດຽວຄ່ອຍເຮັດ ຄ່ອຍເຮັດໃນນີ້ ມື້ລະໜ້ອຍ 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 ເຮັດມີແຮງຈັ່ງໃດ. ດີແລ້ວ ຍັງຮູ້ຈັກເຮັດຈັກຫາເນາະ ລ້ຽງລູກລ້ຽງເຕົ້າ ພີ່ນ້ອງເອີຍ. ຫາເງິນຊື້ເຂົ້າແດ່ ເຮັດອັນວຽກຢູ່ເຮືອນແດ່. ລູກຊາຍໃຫຍ່ນີ້ກໍສະບາຍດອກ ລູກຊາຍໃຫຍ່ນີ້ກໍໃຫ້ລູກຊາຍໄປຫາເງິນ ມາເຮັດເຮືອນງາມໆໃຫ້ແມ່ຢູ່ເດີ. ທຸກນີ້ແຫຼະ ທຸກອີ່ຫຼີ ທຸກ. ເບິ່ງ ເຈົ້າເບິ່ງເດີແມ່ ເຈົ້າເບິ່ງແມ່ເຈົ້າເຮັດຕອນລ້ຽງທີ່ເຈົ້າຍັງນ້ອຍ ເພື່ອເພິ່ນຊິລ້ຽງໃຫຍ່ ລຳບາກຊ່ຳໃດເຈົ້າວ່າ ເພື່ອເພິ່ນຊິລ້ຽງເຮົາມາໃຫຍ່ຊ່ຳນີ້. ເບິ່ງເອົາເດີ ລຳບາກແທ້ໃດ. ຮ້ອງໄຫ້ ບາງເທື່ອກໍອົດເຂົ້າອົດນ້ຳພຸ້ນໃດ. ຄືຈະວ່າແຫຼະ ຍາມໄປເຮັດໄຮ່ເຮັດສວນກໍປະຮອດເຂົ້າກິນໝົດມື້ ບໍ່ໄດ້ກິນຮອດເຂົ້າ ມາຕອນແລງຍັງໄດ້ກິນເຂົ້າ. ເມື່ອຕອນແລງຍາມໝົດເຂົ້າຈະຢູ່ຊື່ໆ ບໍ່ໄດ້ກິນ ນອນ. ໂດຍ. ບໍ່ໄດ້ເຂົ້າກິນ ໝົດລູກກິນຈະບໍ່ໄດ້ກິນ. ດຽວນີ້ຍັງພໍມີໄດ້ກິນຢູ່ບໍ່ດຽວນີ້ນະ? ຍັງໄດ້ກິນແຕ່ຕອນແລງກັບມື້ອື່ນ. ໃຊ່ນະ ເບິ່ງຫາ ເອົາມາເບິ່ງດູ ເອົາມາເບິ່ງດູລະ. ໜາວບໍ່? ເຈົ້າໜາວບໍ່? ຮະ? ເຈົ້າເສື້ອເຈົ້າປຽກບໍ່? ເຈົ້າຄືບໍ່ປ່ຽນຊະ? ໄປປ່ຽນເສື້ອຜ້າໄປ ໄປປ່ຽນຊຸດໄປ. ເອີຍເນາະ ລ້າງດີໆເດີ ຕົກອີກເດີຫາ. ໂອ້ ກະໂປງກະເຄະບໍ່ລະ? ໄດ້ກິນເຂົ້າເຈົ້າ. ຮະ? ເຫຼືອຊ່ຳນີ້ບໍ່? ເຫຼືອຊ່ຳນີ້. ໂອ້ ຊື້ມື້ວານນີ້. ຊື້ມື້ວານ. ເຂົ້າຍັງຄືເປັນຜົງຝຸ່ນໃນນີ້ຫຼາຍແທ້. ເຂົ້າແບບ ເຂົ້າມັນເກົ່າແລ້ວ ໄດ້ເຂົ້າເຈົ້າ. ມັນເປັນເຂົ້າເຈົ້າບໍ່? ໂດຍ. ມັນຄືເປັນຝຸ່ນແທ້ອັນນີ້. ໂອ້ຍເນາະ ພີ່ນ້ອງ. ໂລ 5,000. ໂລ 5,000. ໂດຍ. ເອົາ ໂອເຄລະເນາະ ຈັ່ງໃດກໍສູ້ໆເດີ. ມີແຕ່ວ່າມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມໃໝ່ເນາະ. ຖ້າມີຂ່າວດີຈັ່ງໃດກໍຊິມາແຈ້ງໃຫ້ຮູ້ອີກເທື່ອໜຶ່ງເດີ. ໂດຍ ໄປ ກັບກ່ອນເດີ. ສະບາຍດີເດີ. ສະບາຍດີລະ. ສະບາຍດີເປັນຢູ່ບໍ່? ອ້າວ. ສະບາຍດີດູ. ຮຽບຮ້ອຍບາດນີ້. ມາ ເຮົາຂໍໄມແດ່ເດີ. ໂທດເດີ ໂທດເດີ. ເລື່ອງກໍເປັນເລື່ອງເຮົາລະບໍ່ຮູ້. ໄປ ບາດນີ້ ເມືອບາດນີ້ ໃຫ້ລ່າມມາເວົ້ານຳກັນ ນັ່ງຄອກມັອກຢູ່ ພີ່ນ້ອງເອີຍ. ໄປບໍ່ເປັນ ລ່າມກະ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີເນາະ. ອອກເມືອກ່ອນພີ່ນ້ອງ ມັນຄ່ຳມັນມືດແລ້ວເນາະ. ໄປ ນ້ອງນາງ ສະບາຍດີເດີເນາະ. ອັນນີ້ບໍ່ເຮືອນນ້ອງບົງນະ? ແມ່ນ. ໂອ້ ແລ້ວເຈົ້າຊິເຮັດຊົງໃດນີ້ນະ? ຈັກແລ້ວ. ຮະ? ຊົງໂມເດີນບໍ່? ໜ້າຈະແມ່ນຕິບໍ່? ໂອ້ ໄປພີ່ນ້ອງເອີຍ ພົບເຈີກັນຄລິບໜ້າເດີເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີ. ໄປຖ້າ